ສະບາຍດີທຸກຄົນເນາະ, ມື້ນີ້ວັນທີ 14 ເດືອນ 3 ປີ 2025 ເນາະ, ຊິມາເບິ່ງບັນຍາກາດຢູ່ແຖວເສັ້ນທາງສີທອງເນາະ ຫຼືວ່າແຖວປາກທາງເນາະ, ມີການກໍ່ສ້າງເຮັດຕຶກໃໝ່ເນາະ, ຕົວນີ້ຕຶກເປັນໂຮງແຮມເນາະ. ອັນນີ້ຈະເປັນຊ່າງເຄື່ອງເນາະ ເຂົ້າໄປໃນ. ດຽວເຮົາຊິມາເບິ່ງຕາມບ່ອນຕຶກກຳລັງສ້າງຂຶ້ນໃໝ່ອີກເນາະ, ມີຫຼາຍຈຸດເນາະ, ດຽວຊິພາໄປເບິ່ງເນາະ. ອັນນີ້ເປັນລຽບຕາມເສັ້ນທາງເລີຍເນາະ, ທາງສີທອງເນາະ ຢູ່ແຖວປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ອັນນີ້ກໍຊິເປັນຕຶກເນາະ, ອັນນີ້ຈະເປັນອັນນ່າຊ່າງເນາະ, ເປັນບ່ອນໄຖ່ເຄື່ອງເນາະ, ຊ່າງເຄື່ອງຂອງຄົນຕ່າງປະເທດນີ້ເນາະ. ອັນນັ້ນຊິເປັນໂຮງແຮມ, ຕົວນີ້ກໍເປັນໂຮງແຮມທີ່ສ້າງໃໝ່ເນາະ ຕົວນີ້ເນາະ. ດຽວເຮົາຊິເຂົ້າໄປທາງໃນ, ມັນມີການກໍ່ສ້າງທາງດ້ານໃນເນາະ. ຕອນນີ້ເຮົາກໍເຂົ້າຊອຍທາງດ້ານໃນເນາະ, ເບິ່ງຕຶກສ້າງໃໝ່ທາງດ້ານໃນ. ອັນນີ້ຊິເປັນແບບເປັນບ້ານຈັດສັນ. ເບິ່ງທຸກຄົນ, ອັນນີ້ກຳລັງຕັ້ງເສົາເນາະ. ທາງດ້ານໃນກໍມີເນາະ, ດຽວເຮົາຊິເຂົ້າໄປເບິ່ງທາງອັນນ່າ ທາງດ້ານໃນພຸ້ນເນາະ. ອັນນີ້ເປັນຊ່າງ ເປັນອັນນ່າຫ້ອງແຖວເນາະ, ຄົນງານຂອງຄົນຈີນເນາະ. ດຽວເຮົາຊິຂີ່ລົດເຂົ້າໄປເບິ່ງທາງໃນພຸ້ນເນາະ. ເພາະວ່າມັນມີຫຼາຍຈຸດເນາະ ກຳລັງເລີ່ມມີການກໍ່ສ້າງເນາະ ຢູ່ແຖວປາກທາງນີ້ເນາະ. ອັນນີ້ເປັນຊອຍເຂົ້າທາງໃນເນາະ, ຊິເປັນເຮັດເຮືອນ ເປັນເຮືອນຈັດສັນ ເປັນໂຮງແຮມເລີຍເນາະ. ອັນນັ້ນຊິເປັນເຮືອນຈັດສັນເນາະ, ອັນນີ້ຊິເປັນໂຮງແຮມແບບນີ້ເລີຍເນາະ. ອັນນີ້ຊິເປັນບ້ານຈັດສັນເນາະ ຕົວນີ້ເນາະ, ເຫັນບໍ່? ອັນນີ້ຊິເປັນບ້ານຈັດສັນເນາະ, ໂຕສ້າງແລ້ວກໍມີເນາະ, ໂຕຍັງບໍ່ທັນສ້າງກໍມີນະ, ສ້າງຍັງບໍ່ແລ້ວເນາະ. ອັນນີ້ໜ້າຊິເປັນໂຮງແຮມເລີຍເນາະ ຕົວນີ້ເນາະ, ໂຕຕຶກກໍສູງໜ້ອຍໜຶ່ງ. ດຽວເຮົາຊິຂີ່ເຂົ້າໄປທາງດ້ານໃນທາງສຸດເລີຍເນາະ. ເຫັນບໍ່? ບໍລິເວນນີ້ຍັງມີດິນວ່າງຫຼາຍຢູ່ເນາະ. ຕົວນີ້ ຕົວນີ້ໜ້າຊິເປັນອັນນ່າ ບ້ານຈັດສັນຄືກັນນະຕົວນີ້, ແຕ່ຕອນນີ້ກໍເຮັດກຳແພງສູງຂຶ້ນ. ໂຕນັ້ນຊິເປັນຫ້ອງແຖວເນາະ, ໂຕເຫຼືອງໆພຸ້ນຊິເປັນອັນນ່າ ຊ່າງສົ່ງສິນຄ້າເນາະ, ຂົນສົ່ງເນາະ, ຂົນສົ່ງລາວຈີນ. ເຫັນບໍ່ທຸກຄົນ? ກຳລັງມີການຂຸດເສົາເນາະ. ອັນນີ້ກຳລັງຂຸດເຮັດຄອງລະບາຍ ແລ້ວກະຂຸດເສົາເຮັດກຳແພງກ່ອນເນາະ. ບ້ານເມືອງກຳລັງພັດທະນາເນາະ ຢູ່ນະຄອນຫຼວງເນາະ. ນັກລົງທຶນຈາກຕ່າງປະເທດເພິ່ນມາລົງທຶນເນາະ ເພາະວ່າດິນແຖວນີ້ຍັງເປັນດິນວ່າງຫຼາຍເນາະ. ອັນນີ້ຈະເປັນບຶງເນາະ ລະດູຝົນມັນຊິເປັນນ້ຳເຕັມໝົດເນາະ ແນວນີ້ເນາະ. ແຕ່ວ່າບໍ່ເປັນຫຍັງເນາະ ຄືວ່າແຫຼະເນາະ ຄົນຕ່າງປະເທດເພິ່ນມີເງິນເນາະ ເພິ່ນເອົາດິນມາຖົມ ແລ້ວກະປົກກະຕິຄືນີ້ແຫຼະ. ແຕ່ກີ້ເສັ້ນທາງນີ້ຄືຊິເປັນມີນ້ຳຄືກັນ ແຕ່ເພິ່ນຖົມແລ້ວເນາະ ເພິ່ນຖົມແລ້ວກໍຊິປະມານນີ້ເນາະ. ມີຕຶກມີອາຄານເນາະ. ດິນວ່າງໂຕນີ້ ປະມານອີກ 2-3 ເດືອນຂ້າງໜ້າແມ່ນຊິມີການປຸກສ້າງໝົດແລ້ວເນາະ ເພາະວ່າມັນມີໂຄງການດິນຈັດສັນມັນມາເນາະ ບ້ານຈັດສັນເພິ່ນມາຈັດແຖວນີ້ເນາະ ເປັນຂອງບ້ານຈັດສັນຂອງຄົນຈີນເນາະ. ຕຶກເປັນໂຮງແຮມ. ເພາະວ່າບໍລິເວນນີ້ມັນຊິໄດ້ເຮັດເປັນບ້ານຈັດສັນເລີຍເນາະ ເພາະວ່າທາງເພິ່ນປູທາງຄອນກຣີດໝົດແລ້ວເນາະ. ເພິ່ນປູທາງຄອນກຣີດໝົດເນາະ. ອີກ 2-3 ເດືອນຂ້າງໜ້າແລ້ວເພິ່ນຊິໄດ້ປຸກເລີຍເນາະ ຂອງບໍລິສັດຈີນເດີ.